ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ເປັນພາບທີ່ວ່າເກີດຂຶ້ນໃນໂລກໂຊຊຽວຂອງລາວເນາະ, ເຊິ່ງວ່າເປັນພາບເຫດການໄຟໄໝ້ຂອງເຮືອນປະຊາຊົນທີ່ບ້ານປຸງສ່ຽວ ເມືອງສິງ ແຂວງຫຼວງນ້ຳທາ, ເຊິ່ງວ່າຢູ່ທາງພາກເໜືອຂອງລາວ ໃກ້ກັບບໍ່ເຕັນ. ເຊິ່ງມີພາບທີ່ປາກົດຂຶ້ນໃນໂຊຊຽວ ກໍຄືພາບເງິນໄຟໄໝ້ເນາະ ທີ່ວ່າຫຼາຍຄົນກຳລັງໃຫ້ຄວາມສົນໃຈໃນປັດຈຸບັນ ທີ່ມັນເປັນເງິນຢວນເນາະ, ເພາະວ່າເຮືອນທີ່ຖືກໄຟໄໝ້ຫຼັງດັ່ງກ່າວ ກໍຖືວ່າເປັນເຮືອນທຳມະດາເນາະ ທີ່ບໍ່ໄດ້ແມ່ນເຮືອນໃຫຍ່ ບໍ່ໄດ້ແມ່ນເຮືອນຄົນລວຍຫຍັງ, ແຕ່ວ່າພໍໄຟໄໝ້ແລ້ວເນາະ ເຫັນຊັບສິນຂອງຄົນໃນເຮືອນກໍຖືວ່າຄ່ອນຂ້າງທີ່ຈະມີຫຼາຍສົມຄວນເນາະ ແລ້ວກໍມູນຄ່າຄວາມເສຍຫາຍກໍຫຼາຍສົມຄວນເນາະ ແລະ ທີ່ເປັນປະເດັນທີ່ຫຼາຍຄົນໃຫ້ຄວາມສົນໃຈກໍຄືເງິນຢວນເນາະ ຈຳນວນຫຼາຍທີ່ວ່າຖືກໄຟໄໝ້, ເພາະວ່າເບິ່ງພາຍນອກເຂົາເຈົ້າອາດຈະເໝືອນຄົນທຸກຍາກທົ່ວໄປ, ແຕ່ວ່າເບິ່ງພາຍໃນເນາະ ເຂົາເຈົ້າຄ່ອນຂ້າງທີ່ຈະມີຊັບສິນຫຼາຍ. ດຽວເຮົາຈະທວນຄືນໃຫ້ທ່ານຜູ້ຊົມໄດ້ໄປເບິ່ງພາບເຫດການໃນວັນໄຟໄໝ້. ຢູ່ໃຜຢູ່ໄກມາຊ່ອຍແດ່ລໍ ນ້ຳກໍນ້ຳບໍ່ມີ. ອາໂລ ໃຜຢູ່ໄກມາຊ່ອຍແດ່ເນີ ບໍ່ມີນ້ຳ. ລົດອອກໄດ້ກໍແຄ່ນໜຶ່ງແຫຼະ. ໂອ້ ຕາຍແລ້ວ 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 ເຈົ້າຂອງເງິນກໍບໍ່ຢູ່. ໂອ້ ໄໝ້ຫຍັງ ຍັງໄໝ້ຢູ່. ໂອ້ ດັບເພີງໄດ້ຮອດ. ໂອ້ຍ ດູແຕ່ ໂອ້ຍ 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 ໂອ້ຍ. ຢູ່ບ້ານປຸງສ່ຽວ ລົດດັບເພີງບໍ່ມາຮອດຕອນນີ້ ຢູ່ບ້ານປຸງສ່ຽວເດີ. ໂອ້ ໂອ້ ໄໝ້ຮອດທາງຫຼັງແລ້ວນີ້. ໂອ້ ກຳລັງໄໝ້ຫ້ອງນ້ຳ ຕໍ່ຫ້ອງນ້ຳແລ້ວ. ລົດດັບເພີງມາແມ່ນາ ມາຮອດແລ້ວກັນລົດດັບເພີງ. ຢູ່ປຸງສ່ຽວເນີ. ລົດກໍລົດໃໝ່. ອ້ ໄຟກໍແຮງແນ່. ໝົດແລ້ວ ໝົດແລ້ວລະ. ໝົດແລ້ວ ໝົດແລ້ວລະ. ຕາມການໃຫ້ຂໍ້ມູນຂອງກອງຕຳຫຼວດຈະລາຈອນມອດໄຟ ປກສ ເມືອງສິງ ແຂວງຫຼວງນ້ຳທາ ໃຫ້ຮູ້ວ່າ ໃນຕອນເຊົ້າເວລາ 10 ໂມງ 10 ນາທີ ຂອງວັນທີ 12 ພຶດສະພາ 2025 ນີ້ ໄດ້ຮັບແຈ້ງຄວາມຈາກ ປກສ ກຸ່ມບ້ານວ່າ ເກີດເຫດໄຟໄໝ້ເຮືອນປະຊາຊົນ ຢູ່ບ້ານປຸງສ່ຽວ ເມືອງສິງ ແຂວງຫຼວງນ້ຳທາ. ດັ່ງນັ້ນ, ທາງກອງຕຳຫຼວດຈະລາຈອນມອດໄຟ ຈຶ່ງໄດ້ຈັດກຳລັງວິຊາສະເພາະແປດສະຫາຍ ລົງສົມທົບກັບ ປກສ ກຸ່ມບ້ານ ແລະ ປະຊາຊົນ ຊ່ວຍກັນສະກັດກັ້ນ ແລະ ດັບໄຟ, ເຊິ່ງໃຊ້ເວລາປະມານ 10 ນາທີ ຈຶ່ງສາມາດຄວບຄຸມໄຟໄດ້ ບໍ່ໃຫ້ລາມໄໝ້ໃສ່ເຮືອນຫຼັງອື່ນ. ຜ່ານການເອົາຂໍ້ມູນຂອງເຈົ້າໜ້າທີ່ຕຳຫຼວດໃນເບື້ອງຕົ້ນຮູ້ວ່າ ເຮືອນດັ່ງກ່າວທີ່ຖືກໄຟໄໝ້ແມ່ນເຮືອນຂອງທ້າວ ໂລຊະ ອາຍຸ 56 ປີ, ເປັນເຮືອນໄມ້ຍົກສູງໜຶ່ງຫຼັງ, ອ້ອມດ້ວຍໄມ້ແປ້ນ, ມຸງດ້ວຍສັງກະສີ, ກວ້າງປະມານ 10 ຄູນ 13 ແມັດ, ຖືກໄຟໄໝ້ໝົດ. ຜົນເສຍຫາຍມີພາຫະນະລົດໃຫຍ່, ລົດຈັກ, ອຸປະກອນຮັບໃຊ້ພາຍໃນເຮືອນ, ວັດຖຸມີຄ່າ, ເງິນສົດ, ເຄື່ອງອຸປະໂພກບໍລິໂພກ, ລວມມູນຄ່າເສຍຫາຍປະມານ 480 ລ້ານກີບ. ຕາມການກວດກາສັນລະສູດ ແລະ ເກັບກຳຂໍ້ມູນສະຖານທີ່ເກີດເຫດໄຟໄໝ້, ສັນນິຖານສາເຫດແມ່ນເກີດຈາກການຊົມໃຊ້ໄຟຟ້າ, ປັກສຽບບໍ່ແໜ້ນ ແລ້ວເຮັດໃຫ້ໄຟຟ້າລັດວົງຈອນ. ດັ່ງນັ້ນ, ເພື່ອເປັນຄະຕິເຕືອນໃຈໃຫ້ແກ່ພໍ່ແມ່ປະຊາຊົນ, ການຊົມໃຊ້ຟືນໄຟຄົວກິນ ຫຼື ນຳໃຊ້ໄຟຟ້າພາຍໃນເຮືອນຄົວ ກໍໃຫ້ໝັ່ນກວດກາເປັນປະຈຳ, ເປັນຕົ້ນສາຍໄຟ ຖ້າເຫັນມັນເກົ່າ ຫຼື ຫຼຸຍຫ້ຽນ, ແມ່ນໃຫ້ແຈ້ງ ຫຼື ໂທຫາຫ້ອງການໄຟຟ້າ ປັບປ່ຽນສາຍໄຟໃໝ່ ເພື່ອປ້ອງກັນບໍ່ໃຫ້ເກີດອັກຄີໄພຄືເຫດການດັ່ງກ່າວ. ແລະ ທີ່ຜ່ານໄປກໍຄືພາບເຫດການທີ່ວ່າເກີດຂຶ້ນທີ່ບ້ານປຸງສ່ຽວ ເມືອງສິງ ແຂວງຫຼວງນ້ຳທາເນາະ. ຈັ່ງໃດກໍຕາມ ສະແດງຄວາມເສຍໃຈກັບເຫດການທີ່ວ່າມັນເກີດຂຶ້ນເນາະ, ເພາະວ່າຊັບສິນກໍຄ່ອນຂ້າງທີ່ຈະເສຍຫາຍຫຼາຍເນາະ, ປະມານ 400 ປາຍລ້ານເນາະ. ສັງເກດເບິ່ງເຮືອນກໍເຮືອນທຳມະດາ, ແຕ່ວ່າເຂົາເຈົ້າມີຊັບສິນ, ເພາະວ່າຄົນທາງເໜືອສ່ວນໃຫຍ່ເນາະ ເຂົາເຈົ້າກໍບໍ່ຄ່ອຍມັກອວດປານໃດ, ເຖິງແມ່ນວ່າຄອບຄົວຈະມີເງິນຄຳກໍຕາມ, ແຕ່ວ່າສ່ວນໃຫຍ່ເຂົາເຈົ້າກໍຈະຢູ່ແບບວັດທະນະທຳເດີມໆເນາະ, ສ້າງບ້ານສ້າງເຮືອນແບບເດີມໆເນາະ. ເຊິ່ງວ່າແບບນີ້ນີ້ ລັກສະນະແບບນີ້ຍັງມີຫຼາຍເນາະ, ເຊິ່ງວ່າເປັນເຮືອນໄມ້ຍົກສູງແບບນີ້ກະຈະມີໂອກາດຖືກໄຟໄໝ້ໄດ້ງ່າຍເນາະ, ເພາະວ່າເຮືອນກະລັກສະນະເກົ່າ ບວກກັບວ່າຊ່ວງນີ້ກະອາກາດມັນກະຮ້ອນເອົ້າຫຼາຍເນາະ, ໂອກາດທີ່ຈະເກີດໄຟຊອດພາຍໃນເຮືອນ ຫຼືວ່າການດັງຟືນດັງໄຟເນາະ, ສ່ວນໃຫຍ່ເຮົາກໍຈະດັງໃນເຮືອນເນາະ, ສະນັ້ນຈຶ່ງມີໂອກາດສູງທີ່ຈະຖືກໄຟໄໝ້ເນາະ. ອັນນີ້ກະຈັ່ງໃດກໍຕາມສະແດງຄວາມເສຍໃຈ ແລະກະຢ່າງໜ້ອຍໆກໍຍັງບໍ່ມີຜູ້ເສຍຊີວິດ ຫຼືວ່າບາດເຈັບຈາກເຫດການດັ່ງກ່າວເນາະ. ສ່ວນຊັບສິນທີ່ວ່າມັນເສຍຫາຍເນາະ ກໍຈຳເປັນເນາະ ມັນເຮັດຫຍັງບໍ່ໄດ້ແລ້ວ, ເຖິງຕອນນີ້ນີ້ເຮັດຫຍັງບໍ່ໄດ້ແລ້ວເນາະ. ກະມີແຕ່ຜູ້ຢູ່ໃກ້ຄຽງເນາະ ຊ່ວຍກັນບໍລິຈາກເຄື່ອງຂອງຫຍັງຕ່າງໆ ເຄື່ອງຢູ່ຂອງກິນ ປະທັງຊີວິດໄປກ່ອນເນາະ. ສ່ວນເຮືອນຊານນີ້ກະຕ້ອງໄດ້ຖ້າຕິດຕາມນຳກັນຕໍ່ໄປວ່າຈະມີໜ່ວຍງານໃດເຂົ້າມາຊ່ວຍຫຼືບໍ່ເນາະ. ເຫດການແບບນີ້ຜູ້ໃດກໍບໍ່ຢາກໃຫ້ເກີດດອກ. ສະນັ້ນຝາກເນາະ ສຳລັບຜູ້ທີ່ວ່າຍັງບໍ່ທັນໄດ້ເຈີກັບເຫດການແບບນີ້ ກໍຕ້ອງໄດ້ມີສະຕິລະມັດລະວັງໂຕເນາະ, ຢ່າປ່ອຍປະລະເລີຍ ໂດຍສະເພາະເຄື່ອງໃຊ້ໄຟຟ້າຕ່າງໆ ມັນເກົ່າ ມັນກໍບໍ່ຕ້ອງໃຊ້ເນາະ, ໃຊ້ກໍຕ້ອງມີສະຕິ ຕ້ອງເຝົ້າຕະຫຼອດເວລາ, ບໍ່ຄວນທີ່ຈະສຽບໄຟໄວ້ ແລ້ວກໍໄປເຮັດຢ່າງອື່ນ, ຕົວຢ່າງຄືໝໍ້ກະທະ, ເຕົາລີດ ຫຼືວ່າໝໍ້ຕົ້ມນ້ຳຮ້ອນແບບນີ້ເນາະ, ມີໂອກາດສູງທີ່ຈະເຮັດໃຫ້ເກີດໄຟຊອດໄດ້ງ່າຍ. ສະນັ້ນ ອຸປະກອນໃດທີ່ວ່າມີຄວາມສ່ຽງ ຕ້ອງເອົາໄປໃຊ້ໃນບ່ອນທີ່ມັນໂຈ່ງແຈ້ງ, ບໍ່ໃກ້ກັບເສື້ອຜ້າ ຫຼືວ່າສະໜວນທີ່ຈະຕິດໄຟໄດ້ງ່າຍ, ຕ້ອງເອົາໄປຢູ່ຫ່າງໆເນາະ ຈຶ່ງຈະປອດໄພ. ແລະກະສາຍຟືນສາຍໄຟຕາມເຮືອນຕາມຊານເນາະ, ຖ້າວ່າມັນເກົ່າແລ້ວ ໝົດອາຍຸແລ້ວ ກໍຕ້ອງໄດ້ປ່ຽນ. ການຕໍ່ຟືນຕໍ່ໄຟເນາະ ບໍ່ຄວນຕໍ່ເອງເນາະ, ຄວນຈະໃຫ້ໃຊ້ຊ່າງໄຟຟ້າທີ່ເຂົາເຈົ້າມີຄວາມຊຳນິຊຳນານ ແລະກະເຂົ້າໃຈລະບົບໄຟເປັນຢ່າງດີໃນການເດີນໄຟ ຫຼືວ່າແລ່ນໄຟຕ່າງໆ. ຖ້າວ່າເຮົາຕໍ່ເອງແລ້ວມັນບໍ່ໄດ້ມາດຕະຖານ, ບໍ່ຖືກເຕັກນິກຂອງການຕໍ່ໄຟ, ກະມີໂອກາດສູງທີ່ຈະເກີດໄຟຊອດ ແລະກະເກີດເປັນປະກາຍໄຟໄໝ້ເຮືອນໄໝ້ຊານຂອງເຮົາເນາະ. ໃນຊ່ວງທີ່ຜ່ານມາກໍຖືວ່າເຫັນຫຼາຍ, ໃກ້ເຂົ້າມາເລື້ອຍໆເນາະ. ສຳລັບຍາມຮ້ອນເຮົາກໍຈະເຫັນເຫດການອັກຄີໄຟແບບນີ້ເກີດຂຶ້ນເລື້ອຍໆເນາະ. ອັນນີ້ຖືວ່າເປັນເຫດການໜຶ່ງທີ່ສັງຄົມໃຫ້ຄວາມສົນໃຈ, ກໍຜ່ານໄປຫຼາຍວັນເຕີບແລ້ວເນາະ, ຈົນມາເຫັນເລື່ອງຂອງຄວາມເສຍຫາຍທີ່ວ່າເກີດຂຶ້ນ ທີ່ເຂົາກຳລັງເອົາລົງໃນແຟນເພຈຕ່າງໆໃນປັດຈຸບັນ, ກໍເຮັດໃຫ້ຫຼາຍຄົນກັບມາສົນໃຈອີກຄັ້ງໜຶ່ງເນາະ, ກໍຄືສົນໃຈເງິນຢວນທີ່ຖືກໄຟໄໝ້ເນາະ. ອັນນີ້ຫຼາຍຄົນເຂົ້າມາຄອມເມັນ, ເຂົ້າມາສະແດງຄວາມຄິດຄວາມເຫັນຕ່າງໆ ເນາະ. ຈັ່ງໃດກໍຕາມ ສະແດງຄວາມເສຍໃຈອີກຄັ້ງໜຶ່ງ ຂໍໃຫ້ສູ້ໆກັບຊີວິດຕໍ່ໄປເນາະ ຂໍໃຫ້ໂຊກດີ. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.